ໃສ່ຈານເລີຍຈ້າ. ແຕ່ວ່າເຫັດອັນນີ້ເປັນຕາແຊບເນາະ ແບບສີສັນ ສີມັນອັນນັ້ນເປັນຕາແຊບ. ຊີມກ່ອນທຸກຄົນ. ຢ່າໃຫ້ມັນຂົມກັບອັນນັ້ນ. ຂົມແຕ່ກະ ຊີມຫວາ? ຊີມເສີຍ. ຕັ້ງເຢິງກັນເດ້. ເປັນແນວໃດ? ຂົມເນາະ. ກະຂົມ ກະເຫັດຂົມ. ທ້າຍສຸດແຕ່ບໍ່ສຸດທ້າຍທຸກຄົນ ຍັງໄດ້ມີລູກຄ້າມາສັ່ງຕຳ ກະຕ້ອງໄດ້ເອົາມາສົ່ງລູກຄ້າອີກ. ສົ່ງເຖິງທີ່. ຕອນນີ້ເປັນເວລາ 10 ໂມງ. ເອີຍ ບໍ່ໄດ້ເປີດແຟລຊເນາະ ຈຶ່ງຊິເຫັນໜ້າ. ຈ່າຍເງິນສົດຫວາ? ບໍ່ໄດ້ທອນຫວາ? ບໍ່ ໃສ່ຊາວຈ້ະ. ແມ່ນ ບໍ່ໄດ້ເອົາຜ້າກັນເປື້ອນມາ. ໂອເຄ ຂອບໃຈເດີ. ຄົນຂີ້ຖັງ. ລຸກຂຶ້ນອີກ ບໍ່ຍອມ. ຕຶງ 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 ຕຶງ. ເມື່ອຍແລ້ວ ເມື່ອຍແລ້ວ ເມື່ອຍແລ້ວ. ລຸກຂຶ້ນອີກ ລຸກຂຶ້ນ ລຸກຂຶ້ນ ລຸກຂຶ້ນ. ໂອ້ ຕຶງ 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 ຕຶງ. ນີ້ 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 ເຮັດແນວນີ້. ເຮັດແນວນີ້ ນີ້ ຕຶງ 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 ຕຶງ. ໂອ້ຍ ໂອ້ຍ ສະບາຍດີ. ໂອ້ຍ ສະບາຍດີ ໄດ້ ສະບາຍດີ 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 ອັນນັ້ນແຫຼະ ຕຶງ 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 ສະບາຍດີ ສະບາຍດີ. ເປີດຄລິບມາ ເປີດຄລິບມາ ເອີຍ ເອີຍ ເປີດຄລິບມາກັບອັນ ສົມລິດກຳລັງຮຽນຢືນເນາະ ເຕັ້ນພ້ອມ. ເອົາ ຕຳ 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 ຕຶງ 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 ຕຶງ. ໂອ້ ມື້ນີ້ຢືນ ເຮັດຄືໂຕຕັກກະແຕນຕຳເຂົ້ານີ້ເນາະ. ເອົາ ໂອ້ຍ ໝູບບາດນີ້. ເອົາ ເມື່ອຍເອງເນາະ. ມັນຄື ມື້ນີ້ລຸກຫຼາຍເທື່ອແທ້ມື້ນີ້ ຫາວເດ້ມື້ນີ້ນະ. ເຮີ້ຍ ໂນ ໂຢ ຕຶງໆ ໄວ້ ລຸກຂຶ້ນ ໃສ່ອັນນີ້ ລຸກຂຶ້ນ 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 ລຸກຂຶ້ນໄວ້. ຕຶງ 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 ຕຶງ. ແມ່ນຫຍັງ? ສະບາຍດີ ສະບາຍດີດູ. ໂອ້ ເພິ່ນດີໄຄແລ້ວ ເພິ່ນກະຫາວດອງໆແລ້ວນັ້ນນະ. ພຸ້ນ ຕຶງ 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 ຕຶງ. ເຕັ້ນໄວ້. ໂອ້ ເບິ່ງຜູ້ສາວອີກ ເບິ່ງຜູ້ສາວອີກ. ເອົາ ໂອ້ຍ ຖືວ່າດົນແລ້ວແຫຼະ. ດີໄຄແລ້ວແມ່ນຫາວແລ້ວເນາະ. ນ້ອງໂອນນ້ອງເຕັ້ນໄວ້ ດາວໂອນນ້ອງເຕັ້ນນະ. ຕຶງໄວ້ ຕຶງໜ້ອຍໆ ໄໝ? ໂຢ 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 ໂຍກ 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 ປ່ອຍລອຍແກ້ມນ້ອງ ປ່ອຍລອຍ. ເດ້ດາວເດ້ ດາວຢູ່ພີ້ ດາວ. ນີ້ເພິ່ນເອີ້ນແມ່ຕູ້ເດ້. ຈະເອພຸ້ນເດ້ ແມ່ຕູ້ຢູ່. ຈະເອ. ເອີຍ ເອົາ ໄປລອຍ ລຸກຂຶ້ນຮ້ອງເພງໄປລອຍໄວ້. ຕອນເພິ່ນເປັນໄຂ້ຫັ້ນນະເນາະ ໄຫ້ແອວຢູ່. ເອົາ ເຕັ້ນກັບດາວມະຫາໄລນີ້ເນາະ ພຸ້ນນະ. ຟ້ອນງາມເດ້ ດາວຟ້ອນງາມເດ້. ແນວນັ້ນ ເຕັ້ນສາວຊຽງຂວາງດູ ສາວຊຽງຂວາງເຮັດແນວໃດ? ໂອ້ ເຄຍພື້ນທີ່ພຸ້ນເນາະ. ໂອ້ ຟ້ອນງາມຂະໜາດເນາະ. ດາວເຕັ້ນໄວ້ເດ້ ດາວເຕັ້ນ ດາວມະຫາໄລນະ. ເຮີ້ຍ ຕຶງ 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 ໄປລອຍເດີນີ້ນະ. ໂອ້ຍ ເບິ່ງນາງດາວມະຫາໄລພຸ້ນ ຟ້ອນຜູ້ຈີນເດ້ ອິນງິ້ວຕິຫວາ. ໂອ້ ເອີຍ ມາຕະກົບເນາະ. ພຸ້ນ ພຸ້ນ ມາພີ້ ມາພີ້ ເຈັບຫົວເຂົ່າຫັ້ນນະ. ພຸ້ນ ພຸ້ນ ເບິ່ງບັນຍາກາດ ອັນ ຝົນຕົກເຊົາ ພຸ້ນ ຫາກະເຊົາຫວ່າງກີ້ນີ້. ໄດ້ຂາຍແຕ່ຊ່ວງສວຍໆຫັ້ນເນາະ ໄດ້ຂາຍຕຳເອົາໄປສົ່ງໃຫ້ເຂົາເຈົ້າ. ບໍ່ມີລູກຄ້າມານັ່ງກິນເລີຍມື້ນີ້ນະ ມີແຕ່ອັນເອົາໄປສົ່ງ. ພຸ້ນ ພຸ້ນ ດີຂາເຂົ້າໄປແລ້ວເດ້. ມັນກໍບໍ່ລົງ ມັນກໍຢຽບອັນນັ້ນຊື່. ນີ້ເຕັ້ນຄືດາວໄໝ? ລຸກຂຶ້ນເຕັ້ນໄໝ? ເປັນງຽບໆເຫງົາໆໄດ້ແບບນີ້ນະ. ມື້ໄດ້ຂາຍ ມື້ບໍ່ໄດ້ຂາຍ ບັດມື້ວານນີ້ອັນໄດ້ຂາຍຈົນວ່າບໍ່ໄດ້ພັກເລີຍ. ມັນເປັນມື້ ເອີຍ ເອີຍ ຈະເອ ອາ ຈະເອີ ເມື່ອຍລະ. ອັນນີ້ກໍເຫັນກ້ອງບໍ່ໄດ້ນະ ນີ້ກໍ ດາວເຕັ້ນນະ ນີ້ນະ ເອ ເຈະ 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 ເບິ່ງດາວເຕັ້ນໄໝນີ້ ຈະອາ ມີໃຜຢູ່ພຸ້ນ ຈະອາ. ເອີ ມັນເຫັນແມ່ຕູ້ຢູ່ພຸ້ນຫວາ ເຫັນແມ່ຕູ້ຢູ່ຝັ່ງພຸ້ນ. ເອີ ໃຄແຕ່ຄາງສັ້ນຢູ່ນະ. ເອີ້ນ ເອີ້ນ ອັນນີ້ກໍຍັງຟ້ອນບໍ່ເຊົາເລີຍ ດາວມະຫາໄລນີ້. ເອີ້ນ ອ້າວ ອ້າວ ບໍ່ມີເພງກໍຟ້ອນໄດ້ເນາະ ດາວເນາະ. ເຮີ້ຍ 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 ຈະອາ ແຂ້ວເຫຼັ້ມດຽວ ມັນມາໂຊດູແຂ້ວເຫຼັ້ມດຽວຫັ້ນເຕີງ. ເອີ້ນ ນຳກ້ອງເດ້ນະ ດຽວຊິປິ່ນກ້ອງໄວ້ທາງນີ້ກ່ອນ ຊິນຳມາແລ້ວ. ເອີ ມັນກໍຮັກນ້ອງເພິ່ນເດ້ເນາະ. ມັນຮູ້ຮັກກໍອີດາວນະ ຮັກນ້ອງເດ້ດາວ. ນ້ອງຫັ້ນບໍ່ຮັກເອື້ອຍ ນ້ອງຫັ້ນຫຍຸ້ມຫົວເອື້ອຍຕະຫຼອດ ນ້ອງຫັ້ນ. ເອື້ອຍເພິ່ນຕິດກິບນີ້ນະ ແມ່ນດຶງເອົາກິບຕະຫຼອດນະ. ເຫັນນະ. ໂອ້ ບັນຍາກາດມື້ນີ້ກໍຊິປະມານນີ້ລະທຸກຄົນເອີຍ ບຶດແດດບຶດຝົນ ບຶດແດດບຶດຝົນ. ອັນນີ້ກໍຫາກໍຝົນເຊົາ ມື້ໃດຝົນແລ້ວມັນບໍ່ໄດ້ຂາຍເຄື່ອງໂລດ ບໍ່ຄ່ອຍໄດ້ຂາຍ ກໍໄດ້ຂາຍຢູ່ເນາະ. ຖ້າວ່າມື້ໃດຟ້າແດດແລ້ວແມ່ນອັນຂາຍຫຍັງກໍບໍ່ທັນ. ເຮັດຊຸບຜັກກິນທຸກຄົນ ຊຸບຜັກອັນຍອດໝາກບວບ ອັນແມ່ຄູນເອົາມາໃຫ້ມື້ວານນີ້ ຊຸບງ່າຍໆເນາະ ຈີ່ໝາກເຜັດ ກະທຽມ ຂີງ ແລ້ວກະຕຳໃສ່ເກືອແປ້ງນົວ ແລ້ວກະແລ້ວເລີຍນີ້ ບໍ່ໄດ້ໃສ່ປາແດກອີກເນາະ. ແລ້ວໄປແລ້ວນີ້ ອັນນີ້ກໍຄືຊຸບຜັກຍອດໝາກບວບ ອັນນີ້ກໍຄືເຫັດຂົມທີ່ຕິກສັ່ງມາມື້ນັ້ນເນາະ. ສາວສຸວ່າຊິເຮັດໃຫ້ກິນ ແຕ່ວ່າເອົາໄປເອົາມາລະບໍ່ເຮັດຊ້ຳ ບໍ່ໄດ້ເຮັດໃຫ້ກິນຊ້ຳລະ ອັນເອົາໄປໃຫ້ອັນແມ່ຄູນຫັ້ນຖົງໜຶ່ງ ຍັງອີກຖົງໜຶ່ງ ຕິກວ່າຢາກເອົາມາລອງເຮັດ ຢາກລອງກິນຫັ້ນນະ ບໍ່ເຄີຍກິນຈັກເທື່ອ ເຫັດຂົມເນາະ. ເຫັນແຕ່ຢູ່ຄລິບກິນ ເຂົາເຈົ້າເຮັດກິນແລ້ວເປັນຕາແຊບ ຕາແຊບ. ອັນນີ້ເຂົາເຈົ້າຕົ້ມມາໃຫ້ຮຽບຮ້ອຍແລ້ວ. ປ້າ ຊື້ມາແຕ່ໄດ້ດົນເຕີບແລ້ວເດ້ນີ້ນະ ຊື້ມາແຕ່ດົນພຸ້ນລະ ບໍ່ເຄີຍກິນຈັກເທື່ອ ຢາກລອງມາກິນ ບໍ່ໄດ້ເຮັດກິນຈັກເທື່ອນະ ບໍ່ໄດ້. ມື້ນີ້ອັນຊິມາເຮັດກິນເບິ່ງເນາະ ຊິແກງແບບທຳມະຊາດຫັ້ນແຫຼະເນາະ ນີ້ນະ ຊິແກງແບບໃບຍານາງ ໃສ່ໃບຍານາງ ໃສ່ອັນ ແກງແບບທຳມະຊາດຫັ້ນນະ. ດຽວເບິ່ງໃບຍານາງກ່ອນວ່າຊິມີບໍ່ນີ້ ລືມ. ເອື້ອຍອູ້ວ່າຂົມໂພດ ແລ້ວກໍກິນບໍ່ໄດ້ເນາະ ຕິກກໍເລີຍວ່າ ຂະໜາດເອື້ອຍອູ້ຍັງກິນບໍ່ໄດ້ ແລ້ວຕິກແຮ່ງຊິກິນບໍ່ໄດ້ບໍ່? ຄັນວ່າຂົມທຳມະດານີ້ຊິກິນໄດ້ຢູ່ນີ້. ດຽວຊິເອົາໄປລ້າງກ່ອນ ອັນນີ້ເອົາໄວ້ຫຼາຍມື້ແລ້ວກໍ ເອົາໄວ້ຫຼາຍມື້ແລ້ວ ດຽວເອົາໄປລ້າງກ່ອນ ແລ້ວຊິມາແກງ. ຊິມາເອົາໃບໝາກສີດາກ່ອນທຸກຄົນ. ເຂົາເຈົ້າວ່າຕົ້ມອັນເຫັດອັນຂົມອັນນະ ໃສ່ໃບໝາກສີດາ ມັນຈຶ່ງບໍ່ຂົມເນາະ. ແຕ່ວ່າອັນນັ້ນແມ່ນເຂົາເຈົ້າຕົ້ມມາແລ້ວ ແລ້ວກໍຕົ້ມມາແລ້ວ ແລ້ວຢ້ານມັນຍັງຂົມຢູ່ນະ ກໍເລີຍວ່າໄປເບິ່ງວິທີເຮັດມາ ແລ້ວເຂົາເຈົ້າບອກໃຫ້ເອົາໃບ ມີຫຼາຍວິທີເນາະ ແຕ່ວ່າວິທີທີ່ແບບອັນເຮົາມີຫັ້ນນະ ເຮົາມີວັດຖຸດິບນີ້ນະ ເຮົາມີວັດ ນັ້ນແຫຼະ ກໍຄືໃບໝາກສີດາ. ເກືອບບໍ່ມີໃບໝາກສີດາກໍໄຄ ແຕ່ຍັງມີຢູ່ຕົ້ນຢູ່ເຈຮົ້ວນີ້ ແລ້ວມັນຈຶ່ງບໍ່ຂົມວ່າຊັ້ນ. ລອງເບິ່ງ ລອງເບິ່ງວ່າເຮົາຈະເຮັດກິນໄດ້ໄໝເນາະ. ໄປລ້າງກ່ອນ. ຕອນນີ້ກໍຍັງໄມ່ມີແຂກ ບໍ່ມີລູກຄ້າແລ້ວ ຈັກໜ້ອຍກໍຄືຊິໄດ້ປິດແລ້ວນີ້ນະ ເພາະວ່າເດິກລະ ກໍຄືຊິບໍ່ມີແລ້ວຕິ ສ່ຳນີ້. ພໍດີແກງກິນເຂົ້າແລ້ວ ແລ້ວກໍຊິປິດເລີຍ. ແລ້ວເຮົາກໍ ເອົາໃບໝາກສີດາ ໃບໝາກສີດານີ້ລ້າງລະເດີ ລ້າງມາລະ ແລ້ວກໍເອົາເກືອ ວ່າເຂົາເຈົ້າວ່າເອົາເກືອໃສ່ເນາະ ອັນ ເຂົາເຈົ້າວ່າໃສ່ອີ່ຫຍັງເກາະ ເຫັດເຂັມ ບໍ່ແມ່ນ ຂີ້ເຖົ້າອະ ເຫັດເຂັມວ່າຊັ້ນ ຂີ້ເຖົ້າອີກແມ່ນບໍ່? ຕົ້ມໃສ່ຂີ້ເຖົ້າແລ້ວມັນຈຶ່ງບໍ່ຂົມຫວາ? ມີຫຼາຍສູດຢູ່ເນາະ ແຕ່ວ່າອັນນີ້ຕິກຊິຕົ້ມໃສ່ໃບໝາກສີດາ ແລ້ວຊິເອົາຂີ້ເຖົ້າໃສ່ ມັນຊິບໍ່ອັນນັ້ນຫວາ? ໃສ່ມັນກ່ອນເນາະ ມັນຊິບໍ່ເປື້ອນຫວາ? ບໍ່ເຄີຍເຮັດຈັກເທື່ອເດ້ເນາະ ຂີ້ເຖົ້າກະຢ້ານມັນຮັດຫັ້ນນາ ໃສ່ບໍ່ ຫຼືບໍ່ໃສ່ຫວາ? ຢ່າແຫຼະເນາະ ບໍ່ໃສ່ແຫຼະ ຢ້ານມັນຮັດແດ່ ຊິລ້າງດີໆ ແຕ່ກະຍັງຢ້ານມັນມີເສດຫັ້ນນາ ມັນຕົ້ມໃສ່ໃບໝາກສີດາຊິກະພໍ ດຽວຖ້າໃຫ້ມັນນ້ຳເດືອດກ່ອນ. ໂອ້ ວ້າວ ນ້ຳຝົນ ຊິຖອກເຫັດລົງໄປເລີຍ ເຂົາເຈົ້າຕົ້ມແລ້ວ ແຕ່ວ່າຊິຕົ້ມອີກ ຢ້ານມັນຂົມ ແຕ່ກໍບໍ່ໄດ້ຊີມເດ້ ໄມ່ກ້າຊີມ ກັດແບບ ມັນຂົມ ຂົມແບບຂົມໆຫັ້ນນະເນາະ ດີລະ ເອົາມາຕົ້ມອີກ ປ່ຽນໃຈລະວ່າຊິເຮັດແກງ ຊິມາເຮັດອັນກ້ອຍກ່ອນ ກ້ອຍເຫັດຂົມຫັ້ນນະທຸກຄົນ ໄປເບິ່ງວິທີເຮັດອັນເຂົາເຈົ້າແຕ່ງກິນຫັ້ນນະ ວິທີເຮັດຫັ້ນນະ ລະເປັນຕາແຊບ ຕາແຊບ ອັນກ້ອຍເຫັດຫັ້ນນະ ກໍເລີຍວ່າປ່ຽນໃຈບໍ່ເຮັດແກງລະ ຊິມາເຮັດອັນກ້ອຍເອົາ ກ້ອຍເຫັດຂົມເອົາ. ອູດ ເດືອດມາກ ໂອ້ຍ ຮ້ອນໆໆ ອັນນີ້ກະຕົ້ມໄປແລ້ວປະມານ 10 ປາຍນາທີ ໜ້າຈະໄດ້ແລ້ວເນາະ ຫຼືຍັງວະ? ໄດ້ແລ້ວແຫຼະ ແຕ່ວ່າກະຂົມ ກະຂົມຢູ່ ແຕ່ກະຂົມແຊບຢູ່ເດ້ລະເນາະ ດຽວຊິຕັກໄປລ້າງນ້ຳກ່ອນ. ຕັກໄປລ້າງນ້ຳລະຈຶ່ງໄປປະກອບອາຫານ. ຄືຊິບໍ່ມີຜູ້ໃດກິນນຳດອກເນາະ ອີ່ແມ່ແຮງແລ້ວ ອີ່ແມ່ບໍ່ກ້າກິນ ໝົດລະ ຊິກິນຜູ້ດຽວແລ້ວນີ້ນະ. ດຽວໄປລ້າງອີກປະມານສອງສາມນ້ຳກ່ອນ ໃນຄລິບເຂົາເຈົ້າວ່າລ້າງໃຫ້ມັນເຢັນເລີຍເນາະ. ນີ້ຈ້າ ຫຼັງຈາກທີ່ລ້າງເຫັດເນາະ ລ້າງເຫັດໄດ້ສາມນ້ຳ ລ້າງເຫັດໄດ້ສາມນ້ຳ ແລ້ວກະຊິປະມານນີ້ແຫຼະ ນີ້ພັກໃຫ້ອັນນ້ຳມັນສະເດັດແດ່ໜ້ອຍໜຶ່ງແລ້ວເນາະ ເດ. ດຽວຊິມາລອງເຮັດເບິ່ງກ່ອນ ຄັ້ງແລກທີ່ເຮັດ ແລ້ວກະຄັ້ງແລກທີ່ໄດ້ກິນຄືກັນເນາະ. ດຽວເຮົາຊິມາເຮັດເບິ່ງວ່າ ມັນຊິເປັນຕາກິນບໍ່ ຫຼືມັນຊິກິນໄດ້ບໍ່ ເພາະວ່າເຮັດມານີ້ກໍຄືຊິມີແຕ່ຕິກກິນຄົນດຽວ ອີ່ແມ່ນີ້ບໍ່ກິນເດັດຂາດ ເພາະວ່າລາວບໍ່ເຄີຍກິນ ແລ້ວລາວບໍ່ກິນເນາະ ເພິ່ນບໍ່ກ້າກິນຫັ້ນນະ ເພາະວ່າຂະໜາດກິນອັນຫອຍອີ່ຫຍັງເກາະ ຫອຍອີ່ຫຍັງເກາະ ຫອຍແມງພູ່ ເພິ່ນຍັງເຈັບທ້ອງເອົາແທ້ ວ່າຈະໄດ້ໄປໂຮງໝໍສອງເທື່ອສາມເທື່ອລະ ອີ່ແມ່ເປັນຫັ້ນນະ ກໍເລີຍເພິ່ນກໍບໍ່ຢາກກິນຂອງແປກແລ້ວເນາະ. ອັນນີ້ກໍຄືຊິມີແຕ່ຕິກລຸຍຄົນດຽວເລີຍ. ມາ ບາດນີ້ເຮົາມາກ້ອຍກັນເລີຍທຸກຄົນ. ນີ້ ວິທີເຮັດກໍຄືເອົາແປ້ງນົວ ດຣາມາເນາະ ແປ້ງນົວ ໝາກເຜັດປົ່ນລົງໄປ ຕິກມັກກິນເຜັດຢູ່ ແຕ່ເອົາຫຼາຍຢູ່ ຢ້ານມັນຂົມ ຍັງບໍ່ໄດ້ຊີມກໍວ່າມັນຍັງຂົມຢູ່ອີກບໍ່ນະ ແບບລ້າງແລ້ວກໍມາເຮັດເລີຍ ເປັນກິນກໍກິນ ບໍ່ເປັນກິນກໍບໍ່ກິນ. ອັນນີ້ເຂົ້າຂົ້ວ ແລ້ວກະຈະມາໃສ່ປາແດກ ເອົາປາແດກຕຳເລີຍເດ້ ເອົາປາແດກຕຳໃສ່ເລີຍ ຢ້ານມັນເຄັມ ຄົນ ອຸ້ຍ ລືມໝາກນາວ ປາດ ນ້ຳລາຍແຕກເລີຍທຸກຄົນ. ດຽວປາດໝາກນາວໃສ່ກ່ອນ. ປາດໝາກນາວມາລະ ບາດນີ້ຕິກບີບອັນທາງໃນມັນໃສ່ໄປນີ້ລະ ແມງໄມ້ເນາະ. ໃກ້ດອກໄຟໂພດເອງ ເຄິ່ງດອກໄຟ. ໃສ່ໝາກນາວ ແລ້ວກະໃສ່ເປັນຫອມເປ ຫຼືວ່າຜັກຊີໃບເລື່ອຍລົງໄປ. ໂຄເລ ໂຄເລ ປ້າ ເປັນຕາແຊບຢູ່ທຸກຄົນ ແຕ່ບໍ່ຮູ້ວ່າຊິແຊບບໍ່ ຊິກິນໄດ້ບໍ່. ຫອມເຂົ້າຂົ້ວ ຫອມເຂົ້າຂົ້ວ ຫອມເຜັດປົ່ນ ແລ້ວກະອີ່ຫຍັງເກາະ ປາແດກ ຫອມເປ ຫອມທຸກຢ່າງທີ່ແບບເອົາໃສ່ນີ້. ຊີມເບິ່ງກ່ອນ. ດຽວປິ່ນກ້ອງໜ້າ ບໍ່ມີຂາຕັ້ງກ້ອງແລ້ວນີ້ແຫຼະ. ຂາຕັ້ງກ້ອງທີ່ໂຕແຕກຫັ້ນນະ ພັດລືມວ່າອັນສາຍເຊືອກມັນໄປໄວ້ໃສ ສາຍເຊືອກເສຍ ແລ້ວກໍບໍ່ມີອັນມັດ. ນີ້ ຢ່າດຣາມາຜົມເດີ ຫາກະສະຜົມ. ນີ້ ດຽວລະຊິມາຊີມ ຊີມກ່ອນທຸກຄົນ. ຢ່າມັນຂົມກັບບາດນັ້ນ. ຂົມ ແຕ່ກະຂົມແຊບຫັ້ນແຫຼະເນາະ ກໍຍັງຂົມຄືເກົ່າ ຍັງຂົມຄືຕອນທຳອິດ ທີ່ອັນກັດໜ້ອຍໜຶ່ງແລ້ວຊີມດຶກເຂົ້າໝໍ້ຫັ້ນເລີຍ. ດຽວຕື່ມໝາກນາວອີກກ່ອນ ເພາະວ່າມັນກໍຍັງຂົມ ຍັງຂົມຢູ່ແຫຼະ ແຕ່ກໍຂົມແຊບ ແລ້ວແຕ່ຜູ້ມັກຫັ້ນແຫຼະເນາະ. ຄືເຂົາເຈົ້າວ່າຂອງກິນຂຶ້ນກັບຜູ້ມັກ. ເລື່ອງແຊບຫັ້ນແຊບເດ້ ແບບມັນນຸ້ມໆ ມື່ນໆ ລື່ນໆ ຫັ້ນນະເນາະ. ຄັນຜູ້ມັກນີ້ ອູ້ ມັກເລີຍແຫຼະ ແຊບເລີຍແຫຼະ ຄັນຜູ້ກິນຂົມໄດ້ນະ. ສຳລັບຕິກກໍຄືຊິກິນຫຼາຍບໍ່ໄດ້ມັ້ງ. ດຽວບີບໝາກນາວໃສ່ກ່ອນ ແຕ່ວ່າລົດຊາດນີ້ໄດ້ລະ. ໃສ່ຈານເລີຍຈ້າ. ແຕ່ວ່າເຮັດອັນນີ້ເປັນຕາແຊບເນາະ ແບບສີສັນ ສີມັນຫັ້ນນະ ເປັນຕາແຊບ ດອກມັນຫັ້ນນະ. ນີ້ທຸກຄົນ ແລ້ວແລ້ວ ມີຫຍັງຫຼາຍບໍ່ໄດ້ເນາະ ດຽວຄວ່ຳ. ນີ້ຈ້າ ນີ້ເປັນຈັ່ງໃດໜ້າຕາ ກ້ອຍເຫັດຂົມ. ດຽວໄປກິນເຂົ້າກ່ອນ ກິນກ້ອຍເຫັດຂົມກັບອັນ ຊຸບຜັກ ຊຸບຜັກອັນ ຊຸບ ໂອ້ຍເນາະ ຊິເວົ້າກໍເວົ້າບໍ່ອອກ ຈັກແມ່ນຫຍັງບຸ ຈັກແມ່ນຫຍັງຊ່ວງນີ້ ແບບຄືຊິເວົ້າ ແຕ່ວ່າແບບມັນເວົ້າບໍ່ອອກຫັ້ນນະ ຄິດແບບເຮົາຊິເວົ້າ ແຕ່ສະໝອງເຮົາຍັງ ມັນຍັງບໍ່ລົງມາປາກຕິບໍ ສະໝອງອີ່ຫຍັງລົງປາກ. ດຽວໄປກິນເຂົ້າກ່ອນທຸກຄົນເນາະ ຫິວເຂົ້ານີ້ລະ. ຮຽບຮ້ອຍ. ອ້າວ ຊຸບເຫັດຂົມອັນເດ ກິນຫວາ ຊີມຫວາ? ມັນກໍຂົມ ແຕ່ມັນກໍຂົມແຊບຢູ່ ແຕ່ຄັນຜູ້ໃດມັກກະແຊບ ຜູ້ໃດບໍ່ມັກກະຂົມແຮງ. ຊີມຫວາ? ຊີມເສີຍ. ຕັ້ງເຢິງກັນເດ້ ເປັນແນວໃດ? ຂົມເນາະ. ກະຂົມ ກະເຫັດຂົມ ແມ່ນບໍ່? ແຕ່ກະຂົມ ແຕ່ກະແຊບ. ເປັນແນວໃດ? ຂົມຢ່າງດຽວ. ແຊບບໍ່? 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 ກິນອີ່ຫຍັງກະກິນ ເບິ່ງກິນອັນ ກິນແທ້ກິນວ່າ. ແຊບ ແຊບ. ມາເດີທຸກຄົນ ກິນເຂົ້ານຳກັນຈ້າ ກິນກັບເຂົ້າໜຽວ ກິນກັບເຫັດຂົມ. ໂອ້ຍເນາະ ວ່າຊິຈັບບ່ວງມາລະລືມເລີຍ ບ່ວງຄົນກິນ. ຊຸບຜັກ ລວກບ່ວງ ບ່ວງອີ່ຫຍັງ? ບ່ວງຕະເຂົາ. ບ່ວງນີ້ເບິ່ງ ນີ້ບ່ວງຄົນຫຍັງ? ກໍແຊບຢູ່. ກໍແຊບຢູ່ ຄົນກິນໄປກິນມາກໍແຊບຢູ່. ມັນກໍຂົມ. ເຫັດຂົມ ມັນກໍເປັນແຊບ ມັນກໍຂົມໆ ແຕ່ມັນກໍແຊບ. ເຮັດຈະກິນນະ ອຸ້ຍ ຄືຂາ ດອກມັນເປັນຕາແຊບ ຕາແຊບເນາະ. ເອົາລອງເນາະ ຕົກເລີຍ ຕົກເລີຍ. ກິນໄປກິນມາຊິມັກມັນ ມາເຂົ້າ ກິນເຂົ້າລະ ເອົາເຂົ້າມາ ເອີ ຊຽນຈະປະມືຫັ້ນແລ້ວ ລຸກຂຶ້ນ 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 ກິນກັບເຂົ້າໄດ້ບັດນີ້ ແຊບ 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 ເບິ່ງຕູ້ເຢັນ ກ້ອຍນີ້ແຊບ ແຕ່ວ່າແກງນີ້ ເທົ່ານັ້ນກ່ອນ ແກງໃຫ້ກິນບໍ່ໄດ້ເລີຍ ໂອ້ ຕົ້ມ ຕົ້ມທອດ ໃຫ້ກິນກ່ອນ ມັນຈະເປັນໝາກສີດາ ເຫັນໄໝ? ສົ່ງຄລິບກິນເຂົາ ເອົາໃຫ້ກິນແຊບໆ. ຢ້ານມັນຊິຂົມ ຄືອັນ ກະບອກ ບໍລະເພັດ ບໍລະເພັດ ເຂົາເອີ້ນວ່າຫຍັງ ເຄືອເຂົາຫໍ່ນະ ຢ້ານມັນຂົມແບບນັ້ນ ກໍເລີຍບໍ່ກ້າກິນ ແລ້ວມາລອງເຮັດແບບນີ້ກິນກະ ມັນກໍຕັດຂົມໄປແດ່ເນາະ. ໂອ້ຍ ເປັນຫຍັງວ່າໂທລະສັບ ເອົາ ມັນກໍຕັດຂົມໄປອີກ. ກິນໄດ້ຢູ່ ແຊບຢູ່. ເຮົາຊິເຮັດຕາມ ເຂົາປູກເອົາ ເຫັດປ່າ ປີນີ້ມີເທົ່ານີ້. ໂອ້ຍ ເຈິງ ອັນນີ້ແອັບເປິ້ນ ໂອ້ຍ ສາວ ເອົ້າ ເກືອບງົມ ໂອ້ ເກືອບງົມ. ໂອ້ຍ ຊິບໍ່ໃຫ້ຫຼິ້ນແອັບເຂົ້າ ແລ້ວຊິມາອັນຫຼິ້ນອັນສຸພາບ ເອົາອັນອື່ນໃຫ້ມັນເດ້ ເອົາອື່ນໃຫ້ມັນຫຼິ້ນເອົາ. ເກັ່ງ ເກັ່ງ. ເອົາອອກເພື່ອເຂົາ ເອົາເຂົ້າອອກມາ. ເຮີ້ຍ ງ່າຍ ອີ່ມແລ້ວ ເຂົາຈະກິນ ຕົວເອງອີ່ມນະ. ກິນໄມ່ໄດ້ ເຮັດຍາກເລີຍ. ຊິເປັນຫຍັງ? ເຂົາກໍກິນແລ້ວຫວາ? ຕ້ອງກິນຈົນດົນ. ເຫັນອັນຂ່າວແລ້ວເບື່ອເຫັດ 10 ຄົນຫວາ? ເກົ້າຄົນ. ອ້າວ ຄືວ່າ 10 ຄົນ. ເບື່ອເຫັດເປັນຫຍັງຕ້ອງມາຝັງດິນເນາະ? ເອົາດິນດູດ ດູດ ດູດອັງກິດ. ມັນດູດຫວາ? ຄວາມເຊື່ອເພິ່ນວ່າ. ແບບເຄີຍເຫັນຢູ່ຄລິບເນາະ ຢູ່ຂ່າວເຂົາເບື່ອເຫັດລະ ໂອ້ຍ ໂອ້ຍ ຊຸບໃສ່ຫົວບາດນີ້ ລະຂຸດຂຸມອັນນະ ຝັງຕົວເອງນະ. ມັນກໍຖອນພິດແທ້ບໍ? ດຽວກິນເຂົ້າແລ້ວກະຄືຊິບໍ່ມີອໍເດີແລ້ວແຫຼະ ຊິປິດຮ້ານກ່ອນ ເພາະມື້ນີ້ກໍຝົນຕົກເດີ້ ຫາກໍເຊົາຫວ່າງແລງໜ້ອຍໜຶ່ງນະ. ແຊບ ໄປກັນທຸກຄົນ ເຈີກັນຄລິບວິດີໂອໜ້າເດີ້ ບາຍບາຍ. ທ້າຍສຸດແຕ່ບໍ່ສຸດທ້າຍທຸກຄົນ ຍັງໄດ້ມີລູກຄ້າມາສັ່ງຕຳ ກໍຕ້ອງໄດ້ເອົາມາສົ່ງລູກຄ້າອີກ ສົ່ງເຖິງທີ່ ຕອນນີ້ເປັນເວລາ 10 ໂມງ. ເອີຍ ບໍ່ໄດ້ເປີດແຟລຊເນາະ ຈຶ່ງຊິເຫັນໜ້າ. ເອີຍ ຈ່າຍເງິນສົດຫວາ ບໍ່ໄດ້ທອນຫວາ? ບໍ່ 120,000. ເອີ ແມ່ນ ເອີ ບໍ່ໄດ້ເອົາຜ້າກັນເປື້ອນມາ. ໂອເຄ ຂອບໃຈເດີ້. ຢາກກິນຕອນດຶກ. ຄວາມວ່າຢາກໄດ້ເຮືອນທຸກຄົນ ແບບນີ້ມືດໝົດລະ ເຂົາເຈົ້ານອນລະ ບາງເຮືອນບາງຫຼັງເນາະນີ້ ແຕ່ວ່າອັນຢາກຂາຍເນາະ ກໍຕ້ອງໄດ້ຈຳເປັນໄດ້ມາສົ່ງເຂົາເຈົ້າ ເພາະວ່າຍັງບໍ່ທັນປິດຮ້ານຄືກັນ ກຳລັງແບບວ່າຈະປິດຮ້ານນະ ນ້ອງລະໂທມາຊື້ ກໍເລີຍວ່າ ອອກມາຊະຊີ້ນະເນາະ. ດຽວອັນໄປເບິ່ງ ແວ່ເບິ່ງຮ້ານຄູນົກກ່ອນ. ຮ້ານຄູນົກນີ້ໜ້າຈະຍັງບໍ່ທັນໄດ້ປິດເທື່ອ ເພາະວ່າລາວນີ້ເປີດເປັນຮ້ານອາຫານເດ້ ມັນແບບເປີດຮອດຈົນດຶກພຸ້ນແຫຼະເນາະ ມີລູກຄ້ານະ. ມີລູກຄ້າຫຼາຍຢູ່ ຈະມາກິນດາດກິນຫຍັງເນາະ. ນີ້ ນັ້ນແຫຼະທຸກຄົນ ເພາະວ່າເມື່ອກີ້ມັນສຽງເພງມັນດັງເນາະ ກໍເລີຍວ່າ ຖ່າຍໃຫ້ເບິ່ງໜ້ອຍໜຶ່ງ. ເບິ່ງຕະຫຼາດຕອນນີ້ກະປິດໝົດແລ້ວຈ້າ. ບໍ່ປິດໄດ້ຈັ່ງໃດເນາະ 10 ໂມງ. 10 ໂມງນີ້ແມ່ນຈັກໂມງວະ ຈັກທຸ່ມວະ? 3 ທຸ່ມ 4 ທຸ່ມ ຕອນນີ້ເປັນເວລາ 4 ທຸ່ມ ສາມຫຼືສີ່ວະ ສອງ ສາມ ສີ່ 10 ໂມງແຫຼະທຸກຄົນ 4 ທຸ່ມວະ ປະມານ ແມ່ນເດ້ເນາະ ເຈົ້າປິດຮ້ານໝົດລະ. ແຕ່ວ່າທາງເຂົ້າເຮືອນກໍເປັນໜ້າກົວມາກ ຈະເປັນຕາຢ້ານຢູ່ ແຕ່ກໍໄດ້ຢູ່. ອ້າວ ປ້ຳນ້ຳມັນຄືວ່າຍັງບໍ່ປິດ ຫຼືວ່າເຂົາເຈົ້າກຳລັງເອົານ້ຳມັນເຂົ້າມາ. ແລະ ນີ້ກໍຄືທາງເຂົ້າບ້ານ ມິນິມາດ ຮ້ານຍັງບໍ່ປິດນະ ເປັນມິນິມາດ ມິນິມາດປິດ 10 ໂມງ ຈັກໜ້ອຍກໍໜ້າຈະປິດລະ. ໂອເຄ ທຸກຄົນ ຕອນນີ້ແຫຼະ ເຈີກັນວິດີໂອໜ້າເດີ. ລາໄປສອງເທື່ອແລ້ວເດີ.